ທ່ານຜູ້ຊົມ, ໃນມື້ວານນີ້ 23 ກໍລະກົດ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຄັ້ງທີ 14 ທີ່ນະຄອນຫຼວງມະນີລາ ປະເທດຟີລິບປິນ. For the photo, kindly look towards the sensor camera in three, two, one. ໃນວັນທີ 23 ກໍລະກົດ 2026 ທີ່ນະຄອນຫຼວງມະນີລາ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດ ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຄັ້ງທີ 14 ໂດຍການເປັນປະທານຮ່ວມຂອງທ່ານ ສີຫາສັກ ພວງເກດແກ້ວ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດໄທ ແລະ ທ່ານ ໂຊຮຸນ ລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດເກົາຫຼີ, ເຊິ່ງຈັດຂຶ້ນຄຽງຄູ່ກັບກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ກອງປະຊຸມດັ່ງກ່າວມີລັດຖະມົນຕີຕ່າງປະເທດ ແລະ ຫົວໜ້າຄະນະຜູ້ແທນຈາກປະເທດສະມາຊິກຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ປະກອບດ້ວຍ ກຳປູເຈຍ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ມຽນມາ, ໄທ, ຫວຽດນາມ ແລະ ສາທາລະນະລັດເກົາຫຼີ ເຂົ້າຮ່ວມ ເພື່ອຕີລາຄາຄືນໝາກຜົນຂອງການຮ່ວມມືໃນໄລຍະທີ່ຜ່ານມາ ກໍຄືບັນດາແຜນງານ, ໂຄງການທີ່ນອນຢູ່ໃນແຜນປະຕິບັດງານ ພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ສະບັບປີ 2021 ເຖິງ 2025 ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການກຳນົດແຜນງານ ແລະ ທິດທາງໃນຕໍ່ໜ້າ, ໂດຍເນັ້ນໃສ່ສາມເສົາຄ້ຳ ປະຊາຊົນ, ຄວາມຈະເລີນຮຸ່ງເຮືອງ ແລະ ສັນຕິພາບ ແລະ ເຈັດຂົງເຂດການຮ່ວມມືບຸລິມະສິດ ຄື ວັດທະນະທຳ ແລະ ການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ, ການພັດທະນາກະສິກຳ ແລະ ຊົນນະບົດ, ພື້ນຖານໂຄງລ່າງ, ເຕັກໂນໂລຊີຂ່າວສານ ແລະ ການສື່ສານ, ສິ່ງແວດລ້ອມ ແລະ ສິ່ງທ້າທາຍຕໍ່ຄວາມໝັ້ນຄົງທີ່ບໍ່ແມ່ນການທະຫານ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ໝາກຜົນຂອງການຮ່ວມມື ພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຕະຫຼອດໄລຍະທີ່ຜ່ານມາ ກໍຄືການຈັດຕັ້ງປະຕິບັດແຜນງານສະບັບທີ່ຜ່ານມາ, ເຊິ່ງໄດ້ສົ່ງເສີມການສ້າງຂີດຄວາມສາມາດ, ການພັດທະນາຊັບພະຍາກອນມະນຸດ, ການຮ່ວມມືທາງດ້ານສາທາລະນະສຸກ, ດິຈິຕອນ, ສິ່ງແວດລ້ອມ ແລະ ການພັດທະນາຊຸມຊົນ ຜ່ານໂຄງການທີ່ໄດ້ຮັບການສະໜັບສະໜູນຈາກກອງທຶນຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ. ພ້ອມດຽວກັນນີ້ ກໍໄດ້ສະເໜີບາງທິດທາງ ແລະ ແຜນການຮ່ວມມື ໂດຍໃຫ້ເນັ້ນຄວາມສຳຄັນຕໍ່ກັບການພັດທະນາຊັບພະຍາກອນມະນຸດ, ການພັດທະນາທັກສະດ້ານດິຈິຕອນ, ການສົ່ງເສີມການເຕີບໂຕສີຂຽວ, ພະລັງງານສະອາດ, ການຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການພັດທະນາເວທີເຄືອຂ່າຍທຸລະກິດດິຈິຕອນແມ່ນ້ຳຂອງ ສາທາລະນະລັດເກົາຫຼີ, ການເຊື່ອມໂຍງພາກພື້ນ ແລະ ການແລກປ່ຽນລະຫວ່າງປະຊາຊົນ. ພິເສດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ້ຳຄວາມສຳຄັນຂອງການເຊື່ອມໂຍງພາກພື້ນ ເພື່ອສະໜັບສະໜູນວິໄສທັດການປ່ຽນແປງຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ກາຍເປັນປະເທດທີ່ເຊື່ອມໂຍງ ແລະ ເຊື່ອມຈອດໃນພາກພື້ນ. ທ່ານຮອງນາຍົກລັດຖະມົນຕີຍັງໄດ້ຢືນຢັນຄວາມໝາຍໝັ້ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຮ່ວມມືຢ່າງໃກ້ຊິດກັບສາທາລະນະລັດເກົາຫຼີ ແລະ ບັນດາປະເທດສະມາຊິກແມ່ນ້ຳຂອງ ເພື່ອເຮັດໃຫ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ມີປະສິດທິພາບ ແລະ ມີປະສິດທິຜົນຫຼາຍຂຶ້ນ. ກອງປະຊຸມໄດ້ຮັບຊາບເອກະສານສຳຄັນໜຶ່ງສະບັບ ຄື ຖະແຫຼງການຂອງປະທານຮ່ວມກອງປະຊຸມ ແລະ ອັດລົງດ້ວຍບັນຍາກາດແຫ່ງມິດຕະພາບ, ຄວາມເຂົ້າໃຈ ແລະ ຄວາມຕັ້ງໃຈຮ່ວມກັນທີ່ຈະສືບຕໍ່ພັດທະນາຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ໃຫ້ມີຄວາມເຂັ້ມແຂງ ແລະ ເກີດຜົນປະໂຫຍດຢ່າງເປັນຮູບປະທຳຕໍ່ປະຊາຊົນຂອງພາກພື້ນ.